ກັບສະບາຍດີເນາະ ພໍ່ແມ່ພີ່ນ້ອງ ມາພໍ້ກັບຊ່ອງບ່າວແພງເຊັ່ນເກົ່າເຊັ່ນເຄີຍ ໃນບັນຍາກາດຕອນແລງເນາະ ຈະວ່າມາຖ່າຍທຸກຄົນໄດ້ເບິ່ງ ຈະວ່າບັນດານັກທ່ອງທ່ຽວ ຈະວ່າມາທ່ຽວໃນມື້ນີ້ ຈະເຫັນຫຼາກຫຼາຍເນາະ ກໍເຕັມເລີຍນະ ຈະວ່າແມ່ນ້ຳຊອງພວກເຮົາ ຈະເຫັນຫຼາກຫຼາຍຄົນໃນມື້ນີ້ເນາະ ຈະວ່າທ່າມກາງບັນຍາກາດຕອນແລງ ວ້າ ທຸກຄົນເນາະ ຈະວ່າສ່ວນຫຼາຍຈະມັກມາເຮັດກິດຈະກຳ ຈະວ່າລ່ອງເຮືອແບບນີ້ເນາະ ຄາຍັກຕາມແມ່ນ້ຳຊອງ. ມາຫຼາຍໂພດ ມື້ນີ້ມາຫຼາຍເນາະ. ໂອ້ ມ່ວນຢູ່ມື້ນີ້ ເປັນຕາມ່ວນຢູ່. ອ້າ ມ່ວນຂະໜາດທຸກຄົນເອີຍ ຈະວ່າມື້ນີ້ເນາະ ບັນດານັກທ່ອງທ່ຽວ ຈະວ່າເດີນທາງເຂົ້າມາໃນຕົວເມືອງພວກເຮົາ ຈະວ່າບໍ່ຂາດສາຍເລີຍໃນແຕ່ລະມື້ເນາະ. ກໍເປັນກິດຈະກຳໜຶ່ງເນາະ ຈະວ່າສຳຄັນໃນການລ່ອງເຮືອຄາຍັກ ຈະເປັນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເນາະ ຫຼືວ່າທາງປະເທດສະຫະຢູໂຣບ ເຈົ້າກໍເດີນທາງເຂົ້າມາຫຼາຍໃນປີ 2026. ເຫັນຫຼາຍຄົນເລີຍ ສ່ວນຫຼາຍນະ ປະມານ 3 ຫາ 4 ໂມງນະທຸກຄົນເນາະ ຈະວ່າມັກເຫັນຫຼາຍຄົນທີ່ວ່າມາລ່ອງ ເພາະວ່າອາກາດກໍສົມພໍດີ ທີ່ວ່າເຫັນແສງແດດອ່ອນໆ ຍາມແລງແບບນີ້. ຫຼາຍຈຸດເນາະ ແຕ່ວ່າຮອດຈຸດນີ້ ຈະວ່າຈຸດທີໜຶ່ງ ຈະວ່າເປັນຈຸດທີ່ວ່າເປັນວິວງາມ ກໍຫຼາຍຄົນຈະວ່າສະລໍເນາະ ຖ່າຍຮູບ ກໍຈະເຫັນມຸມ ຫຼືວ່າເຫັນວິວ ເຫັນຜາສູງຢູ່ນັ້ນ ຂະໜາດເນາະ. ກໍເປັນກິດຈະກຳໜຶ່ງເນາະ ຈະວ່າໃນການເດີນທາງເຂົ້າມາ ກໍຈະເປັນຄູ່ບ່າວສາວເນາະ ຫຼືວ່າເປັນຊູ້ເປັນແຟນກັນທຸກຄົນ ເດີນທາງເຂົ້າມາເປັນກິດຈະກຳວ່າລ່ອງເຮືອຄາຍັກ. ກໍມື້ນີ້ເນາະ ຈະວ່າຫຼາຍປົກກະຕິເລີຍທຸກຄົນ ຈະວ່າຫຼາຍຄົນທີ່ວ່າເດີນທາງເຂົ້າມາເນາະ ຈະວ່າໃນການຂີ່ເຮືອແບບນີ້ ກໍເປັນຫຼາຍສະຖານທີ່ເນາະ ຈະວ່າສຳຄັນເນາະ ຈະວ່າໃນການຫຼິ້ນ ມາຫຼິ້ນມາທ່ຽວ. ແຕ່ຈຸດນີ້ກໍເປັນຫາດແບບວ່າດອນກາງເນາະ ຈະວ່າກໍຈະມີຕູບ ຈະວ່າມີເຕັນແບບນີ້ ແລ້ວກໍມີໂຕະມີຕັ່ງເນາະ ຈະວ່າຮອງຮັບນັກທ່ອງທ່ຽວມາຫຼິ້ນ. ແຕ່ມື້ນີ້ກໍເປັນມື້ວັນທີ່ວ່າວັນອັງຄານແດ່ ກໍໜ້າຈະເປັນມື້ທີ່ວ່າສຳຄັນ ຫຼືວ່າວັນເສົາອາທິດ ຫຼືເປັນມື້ວັນຢຸດນີ້ ຈະຫຼາຍທຸກຄົນເລີຍ. ເຈົ້າກໍມີການຮອງຮັບນະ ແຕ່ວ່ານັກທ່ອງທ່ຽວກໍມີຕັ້ງແຄມປິງເນາະ ທີ່ວ່າຈັດໃຫ້. ຈຸດນີ້ກໍເຫັນວິວທິວທັດ ແຕ່ວ່າເປັນທຳມະຊາດເນາະ ຈະເປັນພູຜາແບບນີ້. ວັງວຽງຂອງພວກເຮົາເນາະ ກໍວ່າມີການພັດທະນາວ່ອງໄວໃນການບໍລິການ ຫຼືວ່າບໍລິການທີ່ວ່າທ່ອງທ່ຽວເນາະ ວ່າຫຼາຍຄົນທີ່ວ່າມີການນິຍົມມາທ່ອງທ່ຽວເຂົ້າວັງວຽງ ມີຫຼາຍສະຖານທີ່ທີ່ສຳຄັນໃນການຮອງຮັບນັກທ່ອງທ່ຽວ. ຈະເປັນຖ້ຳນະ ຈະເປັນບູລູກູນເນາະ ຈະເປັນຂີ່ພາຣາມໍເຕີ ແລ້ວຂີ່ບາລູນ. ໂອ້ ວັງວຽງພວກເຮົາເນາະ ຈະວ່າຄຶກຄື້ນຫຼາຍທຸກຄົນເລີຍ. ຫຼາຍຄົນທີ່ວ່າມາທ່ຽວໃນມື້ນີ້. ຄ່ອນຂ້າງຈະມີລົມແຮງໜ້ອຍໜຶ່ງເນາະ ຈະວ່າໃນມື້ນີ້ເນາະທຸກຄົນ ເພາະວ່າມັນຈະລົມພັດມາ ທີ່ວ່າໄປແຄມນ້ຳຊອງນີ້ ລົມຕີແຮງເລີຍ. ກໍຈະເປັນແດດທີ່ວ່າອ່ອນໆເນາະ ແລ້ວບັນຍາກາດຍາມແລງ ບໍ່ຮ້ອນບໍ່ໜາວປານໃດ. ຫຼາຍໆຄົນທີ່ວ່າເດີນທາງເຂົ້າມາ. ໂອ້ ເຂົາເຈົ້າຈະຮອດຈຸດທີ່ວ່າເຂົາເຈົ້າຈະຂຶ້ນແລ້ວທຸກຄົນ. ທຸກຄົນເນາະ ຈະວ່າມາຊົມຄລິບບ່າວແພງ ຢ່າລືມກົດໄລກົດແຊເນາະ ກົດຄອມເມັນ ກົດຕິດຕາມ ເພື່ອເປັນກຳລັງໃຈຄລິບຕໍ່ໄປ. ຕໍ່ໄປກໍຂໍວ່າສະບາຍດີ.